ສະບາຍດີໝົດທຸກຄົນເນາະ, ມື້ນີ້ກໍມີໂອກາດກັບມາພົບກັບທຸກຄົນເນາະ. ມື້ນີ້ກໍເປັນເວລາຕອນເຊົ້າ 8 ໂມງ 55 ເນາະ, ກໍຈະຮອດ 9 ໂມງລະ. ພໍດີມີໂອກາດເນາະ, ມື້ນີ້ຈະມາສອນວິທີການເບິ່ງວິດີໂອຢູ່ໃນຢູທູບເນາະ. ວິດີໂອຢູ່ໃນຢູທູບນີ້ໃຫ້ບາງທີເນາະ ເຮົາກໍເຕືອນວ່າປົກກະຕິ ແຕ່ວ່າເຮົາເບິ່ງບຶກດຽວ ເງິນຂອງເຮົາມັນກໍໝົດໄວນະ. ມັນຈະເປັນຕົງນີ້ ເຮົາຈະມາແກ້ໄຂຕົງນີ້ເນາະ ວ່າວິທີແກ້ໄຂໃຫ້ເງິນຂອງເຮົາມັນບໍ່ໝົດໄວເນາະ. ເຮົາເບິ່ງ ສົມມຸດວ່າເຮົາຕັ້ງເງິນເນັດເນາະ ໄດ້ 3,000 ກິກກະໄບ ໃຊ້ໄດ້ 5 ມື້ເນາະ, ແຕ່ວ່າເຮົາເບິ່ງຢູທູບນະ ມັນບໍ່ຮອດ 5 ມື້ ມັນຮອດປະມານ 2 ມື້ ຫຼືວ່າ 3 ມື້ ເງິນເນັດໝົດນີ້ນະ. ເຮົາເບິ່ງແຕ່ຢູທູບເນາະ ແຕ່ວ່າມັນເປັນແນວນັ້ນ. ເຮົາຈະໄປແກ້ໄຂຕົວນີ້ເນາະ. ທຳອິດໃຫ້ເຮົາກົດເຂົ້າໄປໃນຢູທູບເນາະ, ແລ້ວຫຼັງຈາກນັ້ນຈະມີໃນຄລິບຢູທູບເນາະ ໃຫ້ທຸກຄົນຄລິກໃຫ້ມັນອອນໜ້າຕາແບບນີ້ເນາະ. ມັນຈະມີໂຕໜຶ່ງເປັນການຕັ້ງຄ່າຢູ່ໂຕຂວາມືເນາະ. ຄັນວ່າປິ່ນໜ້າມາທາງເຮົາ ແມ່ນຢູ່ຊ້າຍມື, ແຕ່ວ່າຖ້າວ່າຕອນເຮົາຈັບໂທລະສັບເນາະ ມັນຈະຢູ່ທາງຂວາມືຢູ່ເທິງເລີຍ, ຈະເປັນໄອຄອນຂອງມັນເນາະ ຈະເໝືອນກັບການຕັ້ງຄ່າເນາະ. ມີແຕ່ເຮົາຄລິກຕົວນີ້ເຂົ້າໄປ ຄລິກເຂົ້າໄປ ມັນຈະອອກມາໜ້າຕາແບບນີ້ເນາະ. ນີ້ ທຸກຄົນເຫັນບໍ່ ຕົວນີ້? ຕົວນີ້ເນາະ ໂຕທຳອິດເລີຍເນາະ, ໂຕທຳອິດ ຕົວນີ້ເຂົາຈະເອີ້ນວ່າຄວາລິຕີເນາະ, ຕົວນີ້ເຂົາຈະເອີ້ນວ່າ ຖ້າເປັນພາສາລາວເນາະ ຕົວນີ້ເຂົາຈະແປເປັນພາສາລາວ ຈະເປັນຄຸນນະພາບຂອງມັນເນາະ, ຄຸນນະພາບ ຫຼືວ່າຄວາມຄົມຊັດຂອງມັນ. ໃຫ້ທຸກຄົນຄລິກເຂົ້າໄປເນາະ. ໂຕນີ້ເປັນຂອງໂອໂຕ້ເນາະ, ຄັນວ່າເປັນໂອໂຕ້ ປົກກະຕິຈະເປັນ 360 ເນາະ, ແຕ່ວ່າເຮົາຢາກປ່ຽນໃຫ້ ຄັນວ່າມັນເປັນແນວນີ້ເນາະ ເຮົາເບິ່ງຢູທູບ ມັນຈະ ເງິນຂອງເຮົານະ ມັນຈະເສຍເນາະ, ມັນຈະກິນໄຫຼ. ກໍຄືວ່າເຮົາຕັ້ງເນັດໃຊ້ໄດ້ 3 ກິກກະໄບເນາະ, ໃຊ້ 5 ມື້ ແຕ່ວ່າມັນເບິ່ງໜັງປົກກະຕິມັນກໍຮອດ 3 ມື້ ບາງທີກໍບໍ່ຮອດເນາະ, ມັນກໍໝົດ. ຈະເປັນໂຕນີ້ເລີຍເນາະ. ໂອເຄ ຄລິກເຂົ້າໂຕເມື່ອກີ້ນີ້ ໃຫ້ເລືອກໂຕທຳອິດເນາະ, ມັນຈະເອົາໜ້າຕັ້ງແບບນີ້ເນາະ. ໃຫ້ເຮົາໄປເລືອກໂຕຢູ່ລຸ່ມສຸດນີ້ເນາະ, ນັກໂຕໂອໂຕ້ໂຕນີ້ ລົງໄປຮອດໂຕທີສີ່ເນາະ, ໂຕນີ້ ຄລິກເຂົ້າໄປ. ໂອເຄ ມັນຈະເອົາມາໜ້າຕັ້ງແບບນີ້ເນາະ, ມັນຈະໃຫ້ເຮົາເລືອກ ມີໂຕໃຫ້ເຮົາເລືອກເນາະ. ໂຕນີ້ຈະເປັນເງິນທີ່ເຮົາເລືອກວ່າໃຫ້ມັນເຫັນແຈ້ງຫຼືບໍ່ແຈ້ງເນາະ. ຄັນວ່າເຮົາເລືອກໜ້ອຍມັນກໍບໍ່ແຈ້ງ, ແຕ່ວ່າມັນຈະປະຢັດເງິນຂອງເຮົາເນາະ. ຄັນວ່າເຮົາເລືອກໃຫ້ມັນເຫັນແຈ້ງເນາະ, ເງິນຂອງເຮົາມັນຈະຫາຍໄຫຼ ຫຼືວ່າມັນຈະໝົດໄວນະ. ໂຕນີ້ໃຫ້ເຮົາໄປເລືອກໂຕທີ 144 ເນາະ ຫຼືວ່າ 144 ໂຕນີ້ ເຮົາເລືອກໄປ. ໂອເຄ ແລ້ວກໍເຮົາກໍຄລິກໃໝ່ເນາະ. ດຽວນີ້ມັນກໍເປັນ 144 ແລ້ວເນາະ, ການເບິ່ງຂອງເຮົາມັນກໍຈະບໍ່ຄົມຊັດເນາະ, ແຕ່ວ່າວິດີໂອຂອງເຮົາ ເງິນຂອງເຮົາມັນຈະປະຢັດເນາະ, ມັນຈະເປັນວິທີການປະຢັດເງິນໃນການເບິ່ງຢູທູບ. ເຟສບຸກກໍຄືດຽວເນາະ, ເຟສບຸກມັນຈະມີໂຕທີ່ຂຽນວ່າຄວາລິຕີຄືດຽວ, ແຕ່ວ່າມັນກໍມີການປັບຂອງມັນ. ບາງຄລິບວິດີໂອເນາະ ມັນກໍບໍ່ສາມາດປັບໄດ້ເນາະ, ມັນຈະເປັນຄລິບທີ່ຄວາມຄົມຊັດຂອງມັນນະສູງໂພດເນາະ, ມັນບໍ່ສາມາດປັບໄດ້, ມັນຈະຢູ່ທີ່ 240 ມັນມີ 240 ແລ້ວກໍ 360 ແລ້ວກໍ 720 ເນາະ, ມັນຈະເປັນແນວນັ້ນໄປ. ແລ້ວກໍໜ້ອຍທີ່ສຸດມັນກໍຢູ່ທີ່ 144 ເນາະ. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອທີ່ມາສອນເລື່ອງການບໍ່ໃຫ້ ໃນການເບິ່ງຢູທູບເນາະ, ໃຫ້ເງິນຂອງເຮົາບໍ່ເສຍເນາະ, ໃຫ້ມັນປະຢັດຫຼາຍຂຶ້ນເນາະ.